ຂ້າວຜັດບໍ່? ອັນເທົ່າໃດລະອັນ? 10 ພັນ. 10 ພັນ. ສອງອັນ 20 ພັນໄດ້ບໍ່? ຮະ? ໄດ້ຢູ່ບໍ່? ໄດ້ ໄດ້. ໂອ້ ສະແດງໜັງກັບໂຄສະນາເປັນຕາມ່ວນເນາະ. ໃນນັ້ນບໍ່? ອັນນັ້ນເພິ່ນໃສ່ ອັນນີ້ຖົງເທົ່າໃດເກາະ? 10 ພັນ. 10 ພັນຄືເກົ່າເນາະ. ຍັງບໍ່ຫຼຸດ ຍັງບໍ່ຂຶ້ນຢູ່ເນາະ. ຫຼຸດບໍ່ໄດ້ເນາະ. ສອງຖົງ 20 ໄດ້ບໍ່? ຫຼຸດໄດ້ຢູ່. ໄດ້ຄືເກົ່າ ຄືດີແທ້. ໂອ້ ຈັບຖົງໃສ່ແລ້ວ. ອ້າວ ບໍ່ທັນຍັດແລ້ວ ກະບໍ່ ພ້ອມຍັດ. ຊ່ອຍແມ່ແດ່. ຊ່ອຍແມ່ ເອົາຕົວໃດ ເລືອກຕິ ເອົາຕົວໃດກໍເອົາ. ເອົາເງິນບາດນີ້ ເລືອກຕິ. ເບົາຫວານກໍເປັນ. ຮະ? ເບົາຫວານ. ເປັນເບົາຫວານ. ໂດຍ. ມາແຕ່ໃສເປັນເບົາຫວານ? ເລື່ອງມັນເກີດແນວນັ້ນ. ເອົາຊັ້ນເອົາ. ໄປ ພີ່ນ້ອງເອີຍເນາະ ມື້ນີ້ເຮົາກະຢູ່ຕະຫຼາດທ່າແຕງ ພີ່ນ້ອງເອີຍເນາະ ເມືອງທ່າແຕງ ແຂວງເຊກອງຄືເກົ່າ. ກາບທັກທາຍສະບາຍດີເດີ ທັກທາຍສະບາຍດີຕອນທ່ຽງໆ ພີ່ນ້ອງເອີຍ. ພໍດີເຮົາຕື່ນມາກະໄປກິນເຂົ້າກິນນ້ຳແລ້ວຮຽບຮ້ອຍ ເຮົາກະຊິເຂົ້າໄປຢ້ຽມຢາມຖາມຂ່າວພຸ້ນແຫຼະເນາະ. ທັງເຂົານ້ອງບອງ ນ້ອງຮານ ນ້ອງສາຫຼົກສາລີພຸ້ນແຫຼະ ທັງເຂົ້າໄປພຸ້ນແຫຼະ ພີ່ນ້ອງເອີຍ. ແຕ່ສິ່ງທີ່ຂາດບໍ່ໄດ້ ເຮົາກະຊື້ຂອງຝາກຂອງຕ້ອນ ພີ່ນ້ອງເອີຍ. ມັນຕ້ອງມີຂອງຝາກຂອງຕ້ອນໄປຝາກເພິ່ນເນາະ ທຸກມື້ແບບນີ້ແຫຼະ. ພາລະກິດສາຍບຸນເຮົາ ມີບໍ່ມີກະຢ່າ ເງິນຄຳນີ້ຕ້ອງໄດ້ຊື້ໄປຝາກ ໄປແຕ່ໂຕເປົ່າມັນກະບໍ່ຄືນະ ພີ່ນ້ອງເອີຍ. ຕາງທີ່ເຮົາຊື້ແນວກິນແນວຢາກເລີຍ ກະຊິຖ່າຍບັນຍາກາດຕະຫຼາດທ່າແຕງໃຫ້ພີ່ໃຫ້ນ້ອງເບິ່ງ ເພື່ອວ່າຫຼາຍຄູ່ຫຼາຍຄົນໄປຢູ່ບ້ານອື່ນເມືອງໄກ ບໍ່ໄດ້ມາບ້ານມາເມືອງ ຢາກມາເບິ່ງ ຄິດເຫັນອະດີດຕະຫຼາດທ່າແຕງເນາະ ພີ່ນ້ອງເນາະ. ກໍມາເບິ່ງມາຊົມໄດ້ ພີ່ນ້ອງເອີຍ. ນີ້ ເຂົ້າຜັດບໍ່ ຍັງຊຶງລຶງຢູ່ບໍ່ຈັກ ແມ່ນຫຼືບໍ່ແມ່ນ. ແສນຈັດຊຸດໃຫຍ່ຫຼາຍ ຈະຈັດໃຫ້ລາວຫຼາຍໂພດ. ງຽບເລີຍເນາະ. ແລະ ພີ່ນ້ອງເອີຍ ຕະຫຼາດກໍຄືເກົ່າຄືເດີມ. ແຕ່ວ່າມາຕອນເຊົ້າຄືຊິຫຼາຍນີ້ເນາະ. ປົກກະຕິເລີຍ. ບໍ່ ມື້ນີ້ບໍ່? ຊິມາ ມາຕອນເຊົ້າ. ຈັກໂມງ? 5 ໂມງ. ໂອ້ 5 ໂມງກໍຍັງ ຄັນວ່າເຂົາມາແຕ່ 3 ໂມງແລ້ວເຂົາ. ແຕ່ວ່າເຮົາມາ 5 ໂມງ 6 ໂມງກໍໄດ້ 6 ໂມງກໍຍັງຫຼາຍຢູ່ 6 ໂມງ 7 ໂມງແລ້ວກໍບໍ່ມີນະ. ຕະຫຼາດຕອນເຊົ້າບໍ່? ຕອນເຊົ້າ. ຄືວ່າປິດໄວປິດວ່າເນາະ. ແຕ່ວ່າມັນກໍພາບບໍ່ງາມປານໃດເນາະ ເພາະວ່າມືດ. 6 ໂມງກໍພໍດີໄດ້ຢູ່. ເນາະ. ອໍ ຈະມາຊື້ແນວກິນແຕ່ເກົ່ານະ ມາຢູ່ນີ້ບໍ່? ໂດຍ. ຍັງມີຢູ່ເນາະ. ໃສ່ບໍ່ແຊບປານໃດດອກຍາມ. ເອົ້າ ໝົດຍາມເລີຍ. ຊ່າງວ່າແທ້. ໝົດຍາມເລີຍບໍ່ແຊບ. ປະໝາດແມ້ ເບິດຍາມກໍແຊບຄືເກົ່າເດ້ລາວ. ແຕ່ວ່າມັນບໍ່ຄືລະດູມັນນະ ເນາະ ໃນນັ້ນບໍ່? ແຕ່ກໍຫວານຄືເກົ່າ. ຫວານຈຽບ. ພີ່ນ້ອງເອີຍ ຈັກຊິຊື້ຂ້າວຜັດບໍ່? ອັນເທົ່າໃດລະອັນ? 10 ພັນ. 10 ພັນ. ສອງອັນ 20 ພັນໄດ້ບໍ່? ຮະ? ໄດ້ຢູ່ບໍ່? ໄດ້ ໄດ້. ໂອ້ ດີຢູ່ເດ້ເນາະ ເພິ່ນກໍຫຼຸດໃຫ້ຢູ່. ເອົ້າ ຊັ້ນນະ ເຈົ້າຫຼຸດໃຫ້ກໍຄື ສີ່ຫັ້ນແຫຼະ ເຈົ້າຫຼຸດ ອຸດສ່າຫຼຸດໃຫ້ຂ້ອຍ. 20 ພັນຄືເກົ່າເນາະ ເພິ່ນໃຫ້ແລ້ວ 20 ພັນຄືເກົ່າ. ຊື້ໄປຝາກເພິ່ນ ລາງເທື່ອເພິ່ນເກັບກາໂຟກາເຟຫິວເຂົ້າເດ້. ບໍ່ໄດ້ຖືຫຍັງດອກ. ຫຶ? ຢູ່ ບໍ່ໄດ້ຖືບໍ່ ບໍ່ໜຸ່ມ? ຖືກະແຈ່ວແຫຼະ ແຕ່ເກົ່າ ຮະ? ແຈ່ວ ບໍ່? ແຈ່ວ ອັນນີ້ກໍຄືກັນບໍ່? ເບິດແລ້ວບໍ່? ເຂົ້າຜັດເບິດແລ້ວ? ເບິດແລ້ວ. ເອົາອັນນີ້ກໍໄດ້ 10,000 ຄືກັນຕິ? ແມ່ນ ລາຄາດຽວກັນ. ອ້າວ ໂອເຄ ໄປ. ຢູ່ຍິງຫຼາຍ. ໂດຍ ສະບາຍດີ ສະບາຍດີ. ເອີ ຊື້ຢອ ຮະ? ຊື້ຢອໃສ່ແດ່ ນີ້ ມີຫຍັງຊະນີ້? ຊາລາເປົານະ ຊາລາເປົາບໍ? ເຮົາໄປຊື້ຊ່ອຍພຸ້ນນີ້ແຫຼະເນາະ. ໂອ້ ຫຶ? ສະແດງໜັງກັບໂຄສະນາເປັນຕາມ່ວນເນາະ ໃນນັ້ນບໍ? ເອີ ບໍ່ ປຸ້ນຕິຊອຍ ຖົງໜຶ່ງກໍໄດ້. ເອົາອັນນີ້ກໍໄດ້ ກັບເຂົ້າປຸ້ນ ເອົາ ເອີ ດີ 30 ພັນ. ຄືຕາຫຼັກຕາແຫຼມແທ້. ໃສ່ແວ່ນຢູ່ກໍຍັງຈື່ ເນາະ. ເອີຍ ຢ່າພາເວົ້າ ຢ່າພາເວົ້າ ຍັງຕາມມາຢູ່ຫັ້ນ ຫາກັນໜີມາດຽວນີ້. ແມ່ນບໍ່? ເອີ ຕາຍແລ້ວ ຕາຍເນາະ ຫາກັນໜີມາເມື່ອກີ້ນີ້. ເຈົ້າເຮັດໃຫ້ອີ່ໜ້າຕິດໃຈແລ້ວນະຮະ. ຈັກ ຂ້ອຍບໍ່ເຮັດຫຍັງບຸ ໄດ້ບໍ່ໄດ້ ມີແຕ່ຄົນໄດ້ຫັ້ນ. ເອີ ມີແຕ່ຄົນໄດ້ເນາະ ຄົນທີ່ບໍ່ໃຫ້ກໍເດີ ມີເມຍແລ້ວ ຢ່າເມຍຂ້ອຍຫາ ໃຈ. ມາເດີ ມາເດີ ຫາ ເຮັດຈັ່ງໃດຊະ ເຮົາເວົ້າຄວາມຈິງເນາະ. ເອີ ເນາະ ເອີ ທີ່ເຂົ້າປຸ້ນນີ້ແຫຼະ ເອີ ເຂົ້າປຸ້ນນີ້ແຫຼະຊອຍ. ຖົງລະເທົ່າໃດ? ຖົງ 20. ຖົງ 20 ພັນ ສາມຖົງກໍໄດ້. ເອົາ ຊ້ອນໃຫ້ຂ້ອຍແດ່ເດີ. ແມ່ເຫັນໄກໆແລ້ວ. ໂອເຄ ເອົາ ມານຢູ່ບໍ່? ໄປ ພໍແລ້ວ. ພໍເງິນເຮົານີ້ມັນບໍ່ພໍ. ເອີ ເປັນຈັ່ງໃດ? ໄປຫາ ຄືແລ້ວເບິ່ງຮ້ານ ຫາຮ້ານແລ້ວບາດ. ເອີ ຂາຍ ຜູ້ໃດເປັນ FC ຫັ້ນ ເນາະ. ໂດຍ ຈັກໜ້ອຍເດີ. ຂາໃຫຍ່ແລ້ວ. ໄປຈ້ະ ໄປ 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 ເດີນທາງ. ອັນນີ້ຂອງເຈົ້າບໍ່? ເອີ ມາ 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 ຊິຊື້ຊ່ອຍ. ຕົວໃດ? ກະປຸ້ນບໍ່? ໄດ້ຫຼືບໍ່? ກະປຸ້ນກະໄດ້ຢູ່. ໄດ້ຫຼາຍລະ ແຕ່ກະຫຼາຍເຕີບຢູ່. ເອົາຕື່ມອີກບໍ່? ໃນນັ້ນບໍ່? ຖົງເທົ່າໃດເກາະ? 20 ພັນ. ເອີ ອີກສອງຖົງກໍໄດ້ມາ. ຈັກຊິຊື້ຫຍັງໄປຝາກ. ຊິໄປບ້ານໃດ? ທົ່ງຫວາຍ. ໂອ້ ເຫັນແຕ່ທົ່ງຫວາຍ. ໂດຍ ທົ່ງຫວາຍຄືເກົ່າ. ແລ້ວແຕ່ເທົ່ານີ້ບໍ່? ໂດຍ ສ່ຳນັ້ນກໍໄດ້. ແລ້ວກໍເອົາອັນນີ້ອັນໜຶ່ງກໍໄດ້. ພໍດີບໍ່ໄດ້ທອນເນາະ. ເອີ ຈັ່ງບໍ່ໄດ້ທອນ. ຂອບໃຈເດີ. ຈ້າ ໂດຍ ມາຫຼາຍມື້ແລ້ວແມ່ ແຕ່ບໍ່ໄດ້ເຂົ້າມາຕະຫຼາດ. ໂດຍ ມາໄດ້ທິດໜຶ່ງແລ້ວ ແຕ່ບໍ່ໄດ້ເລາະ. ຊ່ວງນີ້ເກັບໂຕກ່ອນ ບໍ່ມີເງິນ ເງິນເບິດ. ເອີ ໄປ ໂທ້ ບໍ່ ຂອບໃຈເດີຊັ້ນເດີ. ແຕ່ວ່າຕອນນີ້ບໍ່ມີເງິນຊື້ຊ່ອຍ FC ແລ້ວ ເງິນເບິດແລ້ວ ເມືອກ່ອນ. ເງິນເຫຼືອໜ້ອຍ ແລ້ວກໍເວົ້າເປັນອີກ. ໂດຍ ສະບາຍດີ ສະບາຍດີຈ້າ. ອັນມາເຫັນຮ້ານອັນນີ້ແລ້ວກໍຖາມກ່ອນ ຊິຊື້ຊ່ອຍກ່ອນ. ໂອ້ຍເນາະ ຕິດຕາມກໍຕິດຕາມ. ມີອັນນັ້ນ ອັນ ຫຍັງເດ ທາສິວ ທາສິວ ສິວມັນຂຶ້ນຫຼາຍນັ້ນນະ. ມັນກໍມີຫຼາຍລຸ້ນຢູ່ ຕ່າງແຕ່ວ່າອ້າຍຊື້ຕົວໃດເດ. ໄດ້ຢູ່ດອກເພງຕິ ຕົວເປັນຊອງມົນໆນະ ມີບໍ່? ໄດ້ເນາະ. ດຽວຊື້ອັນນີ້ກ່ອນກໍໄດ້ ແປັບໜຶ່ງພີ່ນ້ອງເອີຍ. ໄປ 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 ພີ່ນ້ອງເອີຍ ຟ້າວເມືອ ຟ້າວອອກ ເມົາຝຸ່ນກໍເມືອ. ໃຄແນ່ແຕ່ບໍ່ເຂົ້າ ມື້ໜ້າຊິໃສ່ອີໂມ່ງເຂົ້າມາມື້ໜ້າ. ໃສ່ໝວກ ໄວ້ ໃສ່ໝວກຄືເກົ່າແຫຼະ ກໍຈື່ໄດ້ຄືເກົ່າ ຈື່ຄືເກົ່າ ແຕ່ບໍ່ປາກ ເນາະ. ຊື້ໃສ່ ໃສ່ແນ່ງຽບຫຍັງ ເດ້ ຊື້ຂອງ ຊຸ່ມບໍ່? ຊຸ່ມ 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 ນີ້ງຽບ ເຂົ້າຈີ່ອີກແລ້ວ ເນາະ. ມາແຕ່ໃສ? ມາແຕ່ຊື້ແນວກິນ. ຮະ? ບໍ່ ແມ່ນວ່າບໍ່ເຫັນໄດ້ເມື່ອກີ້ນີ້. ເບິດແລ້ວ ເຂົ້າຈີ່ໃບເຕີຍ ບໍ່ສູ້ຕາຍ. ຍັງ ຍັງຫຼາຍຢູ່ເນາະ. ພີ່ນ້ອງເອີຍ ບໍ່ເອົານະ ເຂົ້າຈີ່ໃບເຕີຍ ເອົານີ້ຊ່ອຍກໍໄດ້ໄປ. ແນວມັນນີ້ ໃສ່ນົມໄປໃຫ້ອັນນັ້ນເພິ່ນໃສ່. ອັນນີ້ຖົງເທົ່າໃດເກາະ? 10 ພັນຄືເກົ່າເນາະ. ຍັງບໍ່ຫຼຸດ ຍັງບໍ່ຂຶ້ນຢູ່ເນາະ. ຫຼຸດກໍບໍ່ໄດ້ເນາະ. ສອງຖົງ 20 ໄດ້ບໍ່? ຫຼຸດໄດ້ຢູ່. ໄດ້ຄືເກົ່າ ຄືດີແທ້. ເອົາອອກແລ້ວ ເອົາອອກຢູ່ສອງກ້ອນ ໄດ້ຢູ່. ມັນຫຼາຍແລ້ວ ຈັກຊິຊື້ຫຍັງຊ່ອຍມື້ນີ້. ໂດຍ ເອົາຊ່ອຍສາມຖົງກໍໄດ້ ເອົາ. ມັນຫຼາຍແຮງລະ ຫິ້ວບໍ່ໄຫວແລ້ວ. ບໍ່ໄຫວແລ້ວນີ້ ພີ່ນ້ອງເອີຍ. ສາມຖົງ ເອົາສີ່ກໍໄດ້ ແບ່ງເປັນຖົງລະສອງອັນ. ໂອເຄ ພໍດີອັນນ່າ ເຮົາມາຕອນມັນສວຍ ພີ່ນ້ອງເນາະ ແບບຕະຫຼາດວາຍນະ ຄຳວ່າແລ້ວກໍໄດ້. ດຽວມື້ໜ້າຖ້າບໍ່ຕຽງຕື່ນໄວ ຊິມາຖ່າຍຕອນເຊົ້າ ແຕ່ວ່າຕື່ນບໍ່ໄຫວ ຕື່ນສວຍເນາະ. ພີ່ນ້ອງເອີຍ ກໍເລີຍ 4 ໂມງ 5 ໂມງນີ້ເຫັນຢູ່. ເພິ່ນ ອັນ ຕອນຫຼາຍໆ ຄົນຫຼາຍໆ ປະມານຈັກໂມງ? 4 ໂມງ 4 ໂມງ ເອົາກໍ 5 ໂມງ 6 ໂມງ 4 ໂມງມີເລີຍບໍ່ຄົນ? ເອົາ ບໍ່ເອົາຊ່ວງຫຼາຍໆໂດນນະເນາະ ເອົາຊ່ວງແບບຄົນຫຼາຍໆເຕັມເລີຍນະ ປະມານຈັກໂມງ? 5 6 ໂມງ 6 ໂມງເນາະ. ດຽວຖ້າບໍ່ຕຽງຕື່ນໄວ ຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ຕື່ນ 9 ໂມງ ພີ່ນ້ອງເອີຍ. ນີ້ແຫຼະ 9 ໂມງ ນີ້ແຫຼະ 9 ໂມງ 10 ໂມງພຸ້ນແຫຼະຕື່ນ. 10 ໂມງ ມ່ວນບໍ່ ໄປເກັບກາເຟເລີຍ. ເກັບກາເຟ ເບິ່ງຄລິບຢູ່ບໍ່? ໂອ້ ທັງມ່ວນທັງເມື່ອຍ. ໄປ ນ້ອງບໍ່ໄດ້ປູກບໍ່ກາເຟ? ປູກຄືກັນ. ສວນຢູ່ໃສ? ຢູ່ບ້ານໂກງ. ບ້ານໂກງ ບ້ານໂກງ ຈັກບໍ່? ເອົາ ຄົນຢູ່ພຸ້ນບໍ່? ແມ່ນ. ນ້ອງຢູ່ບ້ານໂກງ. ແມ່ນ. ຢູ່ໃສ? ກໍບໍ່ຈັກເດ້. ເດ້ ວິດນີ້ ບ່ອນເຮົາຊື້ເຄື່ອງວານ. ອໍ ຢູ່ຫັ້ນບໍ່? ແມ່ນ ຊື້ເຄື່ອງວານ. ອໍ ເຈົ້າຂອງສວນກາເຟມາເປີດຮ້ານພ້ອມ. ເສຍ ເສຍ. ໂດຍ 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 ໄປ ເຮັງໆ ປັງໆ ເດີຊັ້ນເດີ. ໂດຍ ໂດຍ ໄປ ໄປ. ໂລລະ 20 ພັນກີບ. ພໍແລ້ວນີ້ພີ່ນ້ອງເອີຍເນາະ. ຊີ້ແຫຼະ ແຕ່ລະເທື່ອເນາະ ພີ່ນ້ອງເນາະ ແຕ່ລະເທື່ອກະເຮົາຊື້ໄປຝາກໄປຕ້ອນເພິ່ນກະເບິດເທື່ອລະ 4-5 ແສນ ແບບນີ້ທຸກເທື່ອ. ຈັກຊິເຮັດຈັ່ງໃດເນາະ. ຖ້າບໍ່ຊື້ ມັນກໍບໍ່ຄືຫັ້ນນະ. ເຮົາຊິໄປແຕ່ຕົວເປົ່າກໍໄດ້ຢູ່ດອກ ແຕ່ມັນກໍ ເຮົາກໍຕ້ອງມີແນວຝາກແນວຕ້ອນເພິ່ນ. ຖ້າມື້ໃດບໍ່ມີອີ່ຫຼີກໍສຸດລະ ຈັກແນວວ່າລະ ພີ່ນ້ອງເອີຍ. ບືນເດີ ຟັງເບິ່ງ ບືນ ບໍ່ ຢ່າ ຟັງເບິ່ງ 6 ໂມງຫວາ? ມ່ວນຢູ່ເດ້ ຄັນມັນຊິໄວໄດ໋ ຄັນໄວຢ້ານລຸກປຸບປິດມາແຕ່ໃສ່ຊຸດນອນມາເລີຍຫັ້ນແຫຼະ ບໍ່ແກະຂີ້ຫູຂີ້ຕາເລີຍຫັ້ນແຫຼະ ເພື່ອອາບນ້ຳ ເພື່ອນັ້ນນີ້ ເພື່ອນັ້ນນີ້ ກໍວ່າ 7 ໂມງ 8 ໂມງ ກໍແຕ່ງໜ້ານີ້ບໍ່ໄດ້ ແມ່ນ ບໍ່ໄດ້ ບໍ່ແມັກບໍ່ໄດ້ແຕ່ງດອກ ໃສ່ຈວດ ລຸກໄປໃສ່ແບບຄາຊຸດນອນມາເລີຍນະ ໄດ້ຢູ່ ນັ້ນນະ ໄປ ດຽວຍັງຊິໄປເອົາອັນໝ່ອງໜຶ່ງອີກ ສັ່ງພິດຊາ ພີ່ນ້ອງເອີຍເນາະ ໄປໃຫ້ອັນບ່າວຕູນໄປຕ້ອນຜູ້ສາວເພິ່ນ ລົງທຶນຂະໜາດເລີຍ ກຳລັງມາແຮງ ລົງທຶນເພື່ອບ່າວຕູນ ລົງທຶນເພື່ອນ້ອງເພື່ອນຸ່ງອີ່ຫຼີນະ ຍັງອີກບາດນີ້ ໂອ້ຍເນາະ ຍັງຊອຍ ຍັງອີກເດ້ບາດນີ້ ເບິ່ງແດ່ ບັກຫຼາຍໜຶ່ງນີ້ ມັນເງິນຄຳກໍເບິດ ເລືອກເລີຍ ເລືອກເລີຍ ໂອ້ ເອົ້າ ເສັດບາດ ຄືເປັນແນວນັ້ນ ຊອຍແມ່ແດ່ ໂອ້ ຈັບຖົງໃສ່ແລ້ວ ອ້າວ ບໍ່ທັນຍັດແລ້ວ ກະບໍ່ ພ້ອມຍັດ ຊອຍແມ່ແດ່ ຊອຍແດ່ ເອົາຕົວໃດ ເລືອກຕິ ເອົາຕົວໃດກໍເອົາຕິ ເລືອກຕິ ເຂົ້າຫຍັງອັນນີ້ ເຂົ້າຫວານ ເຂົ້າຫວານ ຄືສີຂຽວໆອັນນີ້ ຮັບຊອຍແດ່ລູກ ໂດຍ ເອົາ ໃຈເຢັນໆ ເອົາແມ່ ເອົາ ໂອ້ຍ ເອົາ ຊື້ຊອຍຖົງໜຶ່ງ ເອົາໝາກມ່ວງມາຖົງໜຶ່ງ ໂອເຄ ໂອເຄ ເອົາ ບໍ່ນ້ອງ ໃຈເດີ ໂດຍ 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 ຕົວໃດຊອຍ ຈັ່ງວ່າ ໃຫ້ຄູ່ໄດ້ມາຊື້ຊອຍບໍ່? ບໍ່ ບໍ່ແລ້ວ ຮະ ຕຳແຈ່ວ ຮະ ເອົາໄປຕຳແຈ່ວ ໄປຕຳຢູ່ໃສ? ມີຄົກຢູ່ບໍ່? ບໍ່ ເຈົ້າຊິຕຳບໍ່? ບໍ່ເປັນຕຳເນາະ ນີ້ ມີຄົກເນາະ ນ້ອງມີເອົາຫຍັງ ນ້ອງມີ? ເອົາຫຍັງຊອຍ ສົ້ມບໍ່? ເອົາສົ້ມກໍໄດ້ ມາ ເອົາ ນີ້ເດ້ ຕົວນີ້ເດ້ ບໍ່ເອົາບໍ່? ໄດ້ແລ້ວ ກໍຊອຍແລ້ວເດ້ ຕົວໜຶ່ງແລ້ວເດ້ ໂດຍ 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 ໄປກິນສົ້ມ ກໍຊອຍພຸ້ນແດ່ ຊອຍພີ້ແດ່ເດ້ ຊອຍກໍໄດ້ ເຮັດຈັ່ງໃດເນາະ ຢູ່ໃສນີ້ ມາຫຼາຍນີ້ ຢູ່ໃນຕະຫຼາດນີ້ແຫຼະ ຊອຍ ຊອຍ ເນາະ ມີແຕ່ຄົນໃຫ້ຊອຍ ເອົາອີກອັນໜຶ່ງ ເອົາ ຄືຊິບໍ່ພໍໃຈເນາະ ລາວບໍ່ໄປຈັກເທື່ອຢູ່ ເດີ ໂອ້ຍເນາະ ແມ່ກໍຢາກເບິ່ງແດ່ ລູກຫຼານ ໃຫ້ລູກຫຼານຊື້ຊອຍແດ່ ຫັ້ນແມ່ ຕອນນີ້ທຸກຍາກອຶດຫິວ ທຸກຍາກອີກແລ້ວ ກໍທຸກກັນແລ້ວ ບໍ່ມີຜູ້ລ້ຽງ ບໍ່ ໄປ ໄປຂາຍ ອັນເທົ່າໃດນີ້? ຂາຍຕໍ່ ຖົງໜຶ່ງ 10 ພັນ ຫິ້ວນ້ຳ ຫອບນ້ຳ ແຕ່ວ່າ ໂອ້ຍເນາະ ນີ້ນະ ເອົາຕົວນີ້ນະ ບໍ່ ບໍ່ຢາກອັນນີ້ ບໍ່ໄດ້ນັ້ນໄດ໋ ບໍ່ໄດ້ ຊື້ຊອຍແດ່ ພໍລະບໍ່ ຊຸມນີ້ໄດ້ບໍ່ຢູ່ ໃສ່ເຮົາໃຫ້ຄືຊາວນາດອກນີ້ ບອກຢູ່ວ່າເຮົາບໍ່ກິນ ບໍ່ ເຮົາບໍ່ເອົາ ແຕ່ພໍແລ້ວ ຊ່ຳນີ້ກໍພໍແລ້ວ ມີແຕ່ເອົາອັນນີ້ໃສ່ຖົງໃຫ້ຂ້ອຍແດ່ ໃສ່ຖົງໃຫ້ຂ້ອຍແດ່ ຄິດວ່າຊິຫິ້ວໄປເລີຍ ຄືວ່າອັນນັ້ນ ບໍ່ ລາວຊື້ບັກມ່ວງຊອຍສອງຖົງ ແລ້ວກໍລາວກໍຍັງຄິວ ຢາກຊື້ໝາກສົ້ມໂອອີກຢູ່ ພີ່ນ້ອງເອີຍ. ຊື້ຊອຍແມ່ແລ້ວນະ ເອົາ ເຮົາຊື້ແລ້ວ ຊື້ໝາກມ່ວງຫັ້ນເດ້ ຂອບໃຈຫຼາຍໆ ໂດຍ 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 ເທື່ອໜ້າໃຫ້ຊື້ຊອຍແມ່ ບໍ່ ບໍ່ຊື້ແຫຼະ ເວົ້າບໍ່ຮູ້ເລື່ອງ ບໍ່ ເທື່ອໜ້າ ເທື່ອນີ້ນີ້ຊື້ແລ້ວ ລູກຊື້ແລ້ວ ບໍ່ໄດ້ຍອມເດ້ ໂອເຄ ໂອເຄ ຂອບໃຈຫຼາຍໆ ຊື້ກິນເນາະ ບໍ່ໄດ້ກິນນີ້ ບໍ່ ເຮົາບໍ່ໄດ້ກິນຫັ້ນນະ ອັນກໍຢາກຊ່ອຍກັນແຫຼະ ຖ້າບໍ່ຊື້ນີ້ຄືຊື້ຊ່ອຍຢູ່ ເຂົ້າຜັດ ແຕ່ວ່າຫາກຊື້ຫຼາຍ ເປັນຫຍັງ ສ່ຳນີ້ກໍຂອບໃຈ ມື້ໜ້າເດີ ສ່ຳນີ້ກໍຂອບໃຈ ມື້ໜ້າ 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 ໄປເລື້ອຍໆ ບໍ່? ແມ່ນ ເລາະຄູ່ມື້ ເລາະໄປເລື້ອຍໆ ຕິ ແມ່ນ ເລາະຕາມນີ້ ຢ້ານວ່າຄຳວ່າ ເລາະຕະຫຼາດ ມີຫຼັກມີແຫຼ່ງຫຍັງວ່າ ມື້ໜ້າຊິມາຊື້ຊ່ອຍນະ ເລາະເລີຍ ຄັນເຫັນ ໄປ ໄປເລື້ອຍໆ ມັນກໍບໍ່ຈັກຈຸດແລ້ວບາດນີ້ເນາະ ຊິຊື້ຊ່ອຍກໍໄດ້ ເອົ້າ ຍ່າງເອົາເຂົ້າໃນ ເພິ່ນຍັງມາຢາກ ໂອ້ຍ ຂອບໃຈ ຂອບໃຈຄືກັນ ຍ່າງເລາະເລີຍ ດຽວໄປຂາຍນາໄດ້ກ່ອນຊິມາຊື້ຊ່ອຍເດີ ໝົດ ມັນກໍບໍ່ໄຫວເດີ ນັ້ນ ຂໍເງິນບາດນີ້ ຂ້ອຍ ເບົາຫວານ ຂ້ອຍເປັນ ຮະ ເບົາຫວານ ເປັນເບົາຫວານ ໂດຍ ນີ້ກໍຂໍເງິນ ມາແຕ່ໃສເປັນເບົາຫວານ? ເລື່ອງມັນເກີດແນວນັ້ນ ມັນເປັນ ບໍ່ແມ່ນ ເຈົ້ານະມາແຕ່ໃສ? ບ້ານເມືອງເຈົ້າມາໃສ? ຄົນກະລຶມ ຄົນກະລຶມ ຄືມາຢູ່ພີ້ຈ້ະພໍ່ເຖົ້າ? ບໍ່ຢູ່ ມາ ໄປຢູ່ນຳຫຼານໄປປົວ ໄປປົວຢູ່ໃສ? ໄປຊື້ຢາແຫຼະ ຢາ ປຊື້ຢາ. ໂດຍ. ຢາດີເບົາຫວານນັ້ນ. ໂດຍ ບໍ່ມີເງິນຊື້. ຂ້ອຍທຸກຈົນ. ທຸກຈົນ. ໂດຍ. ໂອ້ ກະບາບເດ້ເນາະ. ຈົນອີ່ຫຼີເນາະນີ້. ຈົນອີ່ຫຼີລາວ. ອ້າວ ລູກຫຼານບໍ່ມີບໍ່ຊະ? ຫຼານຂ້ອຍຢູ່ ໄປເອົາເມຍຢູ່ບ້ານ. ເຈົ້າຮູ້ໄດ້ຈັ່ງໃດວ່າເຮົາມີເງິນ ຈຶ່ງມາຂໍເງິນນຳເຮົາ? ຍ້ອນຂ້ອຍຂໍລູກເອີຍ. ໂອ້ ຄິດວ່າມີຂ້ອຍຂໍ. ໂອ້ ແມ່ນຂ້ອຍເຫັນ ຮະ ມື້ນີ້ສ່ຳນັ້ນຫຼາຍເງິນບໍ່ແມ່ນ. ຂໍຂ້ອຍໄດ້ເງິນ. ເຫັນບໍ່? ຂໍໄປເລື້ອຍໆຊີ້ບໍ່? ຂ້ອຍຂໍນີ້. ຢາກໄດ້ເງິນໄປຊື້ຢາ. ໂດຍ ຊື້ຢາ. ເອົາຊັ້ນເອົາ ໄປຊື້ຢາເດີ. ໂດຍ. ຊື້ເຂົ້າຊື້ນ້ຳກິນກໍໄດ້. ໃຈ. ໂດຍ ໂດຍ ໂດຍ. ໂດຍ. ຂ້ອຍຂໍນຳລູກ. ໄດ້ແລ້ວ ຫັ້ນກໍໄດ້ແລ້ວ ມານຳກັນ. ມານຳກັນ. ລູກກໍບໍ່ມີເງິນຄືກັນ. ໂດຍ. ຂອບໃຈພວກລູກ. ໄປຊື້ຢາ. ໄປຊື້ເອົາໄປ. ໂດຍ ໂດຍ ໄປຊື້ຢາໂລດ. ເອົາ ໂດຍ. ຂອບໃຈເດີ. ໂດຍ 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 ໂດຍ. ລູກຫຼານສາມັກຄີ. ໂດຍ ໂດຍ ໂດຍ. ສາມັກຄີຄູ່ຄົນນະລູກເອີຍ. ເຈັບເລີຍລາວ ທັງນີ້ລະມັນຈອງ ພໍດຽວມັນມຶນຕົງນີ້. ຍັງຫວານຄືນໜຶ່ງນີ້ ຄັນຜິດກິນ ໂດຍ 10 ເທື່ອ. ຍັງຫວານໄປຖ່າຍ ອີ່ຕົນເນາະ. ໂອ້ຍ ເທົ່າໃດຢາດີເບົາຫວານ ເທົ່າໃດ? ຢາ ໄປຊື້ແລ້ວບໍ່ ຫຼືວ່າຈັ່ງໃດ? ເຮົາຊື້ເທື່ອລະ 20 ພັນ. 10 ພັນ. ອັນໄດ້ແລ້ວຫັ້ນກໍ 50 ພັນນະ. ໄປຊື້ເອົາເດີ. ຫ້າມື້. ໂດຍ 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 ໄປ ໄປ. ໂດຍ. ໄປກ່ອນ. ໂດຍ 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 ໂດຍ. ໂອເຄ ມາທີ່ກາຍແລ້ວຕິ? ກາຍແລ້ວ. ໄດ້ແລ້ວບໍ່? ນີ້ສັ່ງພິຊຊາໄວ້ພີ່ນ້ອງເອີຍ ເພິ່ນວ່າ 15 ນາທີເນາະ ເລີຍໄດ້ຫຼຸດລາຄາເດີ ພີ່ນ້ອງເອີຍເນາະ. 30 ແລ້ວບໍ່? ເພິ່ນວ່າ 15 ນາທີ ບໍ່ຕຽງກັບມາເອົາ ຮ້ານພິຊຊາລີຕ້າ. ມາ ຜູ້ເອົາຫົວເສືອມາເປັກກັນຈັ່ງໄປ. ມີກາເຟພ້ອມບໍ່ອັນນີ້? ພີ່ນ້ອງເອີຍ ມີກາເຟພ້ອມ. ໝູອັດ ໜ້າໝູອັດ ໜ້າປາໝຶກ. ອັນໜຶ່ງກະລາຄາ ໃສ ລາຄາພິຊຊາ ຢູ່ພີ້ເນາະ ຢູ່ພີ້ ຢູ່ພີ້. ພິຊຊາລາຄາ 50 ພັນ 70 ພັນ 70 ພັນນີ້ກໍປະມານ 100 ບາດ ອ່ະ 100 ນິດໆ. ອັນນີ້ກໍ 120,000 120,000 ກໍປະມານ 190 ບາດ ແລ້ວກໍ 100,000 39 ພັນກໍມີເນາະ 39 ພັນ ສ່ຳໃດ ສ່ຳນີ້ບໍ່? ປາໝຶກ. ຕົວນີ້ໄດ້ໃຊ້ປະມານເທົ່າໃດ? ທົດລອງເດ້ ຈັ່ງໃດ ທົດລອງບໍ່? ເຮົາບໍ່ມີເງິນນະ ບາງຄົນບໍ່ມີເງິນຢາກກິນພິຊຊາ ທົດລອງ 30 ແຕ່ມັນກໍລາຄານີ້ແຫຼະເນາະ ແຕ່ເບິ່ງມັນຄືແພງນະ ເວົ້າເງິນກີບມາເປັນແສນ ແຕ່ມັນກໍ 100 ກວ່າບາດນະ. ຢູ່ໄທແຮງເດ້ 300-400 200-300. ພິຊຊາບໍ່? ແມ່ນ ບາດໜຶ່ງ ນີ້ບໍ່ຮອດ 100 ບາດກໍມີກິນຫັ້ນນະ. ສຳລັບບ້ານນອກບ້ານນາເຮົາ ຄົນລາວເຮົາເຫັນແລ້ວຄືຕື່ນເນາະ. ຕົວນີ້ໄປເກັບກາເຟມື້ໜຶ່ງ ມື້ໜຶ່ງນະ ມື້ໜຶ່ງ ໄດ້ພິຊຊາຖາດໜຶ່ງ. ແຕ່ກໍຕ້ອງຍອມແຫຼະ ຖ້າຜູ້ໃດລູກຢາກກິນເດ້ເນາະ ຕ້ອງຍອມ. ຊື້ໃຫ້ລູກໄດ້ກິນ. ຕ້ອງມີຫຍັງ ມີຕູ້ ນອນນີ້ເຊີຍ. ຮະ? ບໍ່ຢາກເຂົ້າກ້ອງບໍ່? ໂອ້ຍ ຊິໂປຣໂມດໃຫ້ກໍຢ້ານກ້ອງກ່ອນແຫຼະເນາະ. ຢ່າແລ້ວຊັ້ນນະແນວນີ້ ວ່າຊິໂປຣໂມດໃຫ້ຢູ່. ຮ້ານພິຊຊາຢູ່ເມືອງທ່າແຕງ ມີຫຼັງດ້ານດຽວນີ້. ວ່ອງໄວທັນໃຈ. ເດ້ ເບີໂທລາວ ເບີໂທຕິດຕໍ່ ລາງເທື່ອຢາກສັ່ງ ສັ່ງໄດ້ ຮອດບ້ານເຮືອນໄດ້ເລີຍເນາະ. ສົ່ງຢູ່ບໍ່? ເຂດທ່າແຕງນີ້ສົ່ງຢູ່ບໍ່? ຢູ່ໃສລະ? ຢູ່ນີ້ແນ່ ຢູ່ໃນເມືອງ. ແຈ້ງສົ່ງຢູ່ບໍ່? ຢູ່ບ່ອນໃດ? ບ້ານຫຍັງນະ ເຮືອນເຈົ້ານະ? ຫ້ວຍຊາຍ. ເອົ້າ ຢູ່ນີ້ກໍຫ້ວຍຊາຍ. ນີ້ ຢູ່ບ່ອນໃດ? ຫຼັງໂຮງຮຽນ. ແຍກເປັນຊຸດໃຫ້ເດີ ຂອງໃຜຂອງລາວເດີ ໄປຝາກເພິ່ນ. ຂອງໃຜຂອງລາວບໍ່ນີ້? ແມ່ນໆໆ ຊື້ໄປຝາກເພິ່ນນະ. ໂດຍ ໂດຍ. ເທື່ອໜ້າໃຫ້ອັນນັ້ນກໍໄດ້ ໂທມາສັ່ງເອື້ອຍກ່ອນ ເຮັດໃຫ້ແລ້ວໂທ. ແມ່ນ ແບບວ່າເຮົາບໍ່ມີເວລາຖ້ານະ ເວລາເຮົາຢາກຈຳກັດໜ້ອຍໜຶ່ງ. ໂດຍ ໂດຍ ຕາມນີ້ເນາະ. ເບີຕາມນີ້ເລີຍພີ່ນ້ອງເອີຍ ຜູ້ໃດມາຕ່າງຖິ່ນຕ່າງແຂວງກໍມາສັ່ງໄດ້. ປິດຈັກໂມງແມ່ຄ້າ? ປິດ 8 ໂມງ 9 ໂມງ. ໂອເຄ ພໍດີພີ່ນ້ອງເອີຍ ມີຮອດບົ້ງ ໜາວນອນບາບໆ. ກິນກາແຟບໍ່? ຍັງນອນແຫຼະ. ບໍ່ ໄດ້ຢູ່. ກາແຟສົດມີຢູ່ບໍ່ເອື້ອຍ? ມີ ກາແຟດຳນະແມ່. ໂດຍ. ໂອເຄ ນັ່ງຊິວກ່ອນບາດໜຶ່ງ. ຮະ ອາເມລິກາໂນ່. ມີແຕ່ອັນກາແຟສົດ ແລ້ວກະໃສ່ນ້ຳແຂງ ແລ້ວກະໃສ່ນ້ຳໜ້ອຍໜຶ່ງເນາະ ກໍເອີ້ນ ກໍແມ່ນແຕ່ວ່າກາແຟສົດ. ກາແຟແບບ ກາແຟດຳເຮົາແບບບໍ່ໃສ່ຫຍັງເລີຍ ໃສ່ແຕ່ນ້ຳແຂງ. ໃສ່ແຕ່ນ້ຳແຂງ. ແຕ່ວ່າເຂົາປົນນ້ຳໄດ້. ມັນກໍ ເອົາ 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 ນ້ອງມີກເອົາຫຍັງ? ແລ້ວກໍຊາຂຽວມີບໍ່? ຊາຂຽວໜຶ່ງ ອາເມລິກາໂນ່ບໍ່ ນ້ອງເອົາເນາະ ເອົາບໍ່? ອາເມລິກາໂນ່ສອງກໍໄດ້. ອາເມລິກາໂນ່ສອງ. ອາເມລິກາໂນ່ ໂດຍ ໂດຍ ນັ້ນແຫຼະ. ອາເມລິກາໂນ່ແບບບໍ່ໃສ່ນ້ຳກ້ອນ ບໍ່ໃສ່ອັນນັ້ນ ບໍ່ໃສ່ ບໍ່ຫວານເລີຍຫັ້ນນະ. ບໍ່ໃສ່ນົມ ບໍ່ໃສ່ນ້ຳຕານ. ແບບປັ່ນມາແລ້ວກໍບີບອອກເລີຍນະ. ໂດຍ. ເວົ້າວຽງອີກເດ້. ອັນນີ້ຖາດເທົ່າໃດ? ເບິ່ງ ຢ່າພາ ຢ່າໃຫ້ພີ່ໃຫ້ນ້ອງເບິ່ງ. ນີ້ຖາດລະແສນ. ນີ້ຖາດລະແສນບໍ່ນີ້? ໂດຍ ຖາດໃຫຍ່ແສນ ຖາດໃຫຍ່. ແສນກີບນີ້ພີ່ນ້ອງເອີຍ 100 ກວ່າບາດນີ້ ເບິ່ງນຳກັນເດີ ພິຊຊາ 100 ກວ່າບາດ. ປາດ ໂທ້ ຕອນນີ້ແຊບຢູ່ເດ້ ປະມານ 30 ນາທີນີ້ ມັນກໍຢາກເປັນຕາແຊບຢູ່ເດ້ພີ່ນ້ອງ ເບິ່ງກັນ ເປັນຕານ້ຳລາຍເຫີຍຢູ່. 70 ພັນ ຊື້ເອົາແສນໜຶ່ງດີກວ່າບັດນັ້ນເນາະ. ເອະ ດື່ມຂຶ້ນ ດື່ມຂຶ້ນ 30 ນັ້ນເດ ນີ້ ນີ້ ອັນນີ້ 70. 30 ຊື້ເລີຍ. ເນາະ ແສນ ດື່ມເປັນແສນແລ້ວບັດນີ້. ແມ່ນ ຊາຂຽວໜຶ່ງ ອາເມລິກາໂນ່ສອງ. ໂອເຄ ດຽວຖ້າເອົາຈ່າຍເງິນຈ່າຍຄຳແລ້ວກໍຈັ່ງໄປ ພີ່ນ້ອງເອີຍ ບັດນີ້ເນາະ. ລອງກິນເບິ່ງໄດ້. ໄດ້ຢູ່ ກິນ ໂດຍ ໂດຍ. ເຂົ້າດຽວ. ຫືມ? ເຂົ້າດຽວ. ນີ້ຢາກຈືດຢູ່ໜ້ອຍໜຶ່ງ ແຕ່ບັນນາເພີ່ມປຸກກວ່ານີ້ອີກ. ເອົາອີກບໍ່? ເພີ່ມໃຫ້ຊອດໜຶ່ງ ຢອດໃສ່. ນັ້ນແຫຼະ ມັນເບິດ ເບິດເລີຍ. ມັນບໍ່ຢາກປຸກຫວາ? ແມ່ນ ເຮົາເຄີຍກິນປຸກນະ ບໍ່ເປັນຫຍັງ ໄດ້ຢູ່. ເປັນໃດ? ເປັນໃດ? ບໍ່ປຸກບໍ່? ບໍ່ເດ້. ອໍ ເຈົ້າເດ? ໂອ້ຍ ບໍ່ ແລ້ວ ຕາຂ້າງບໍ່ໄດ້ ຜູ້ໃດກິນບໍ່ປຸກ ເພາະວ່າມັນເປັນກາເຟສົດ. ໂອ້ຍ ຮູ້ເລື່ອງ ມີຊອນ ແມ່ນບໍ່ນີ້? ໂອ້ຍ ໄປພີ່ນ້ອງເອີຍ ບ່າວຕຽງກໍຊິຂໍໂຕເດີນທາງກ່ອນ ບັດນີ້ເນາະ ກໍໄປຢ້ຽມໄປຢາມທາງນ້ອງໆເພິ່ນເນາະ ພີ່ນ້ອງເນາະ ກະຢູ່ລາວໃຕ້ອີກຈັກສອງສາມມື້ເດີ ກະຊິກັບແລ້ວພີ່ນ້ອງເອີຍ ສອງສາມມື້ເລີຍ ເພາະວ່າກະພໍຢູ່ຫັ້ນນະ ພີ່ນ້ອງເອີຍເນາະ. ແມ່ນ ບ່າວຕຽງມັກບັນຍາກາດດີ ແລ້ວກໍຊ່ວງນີ້ເພິ່ນກຳລັງເກັບກາເຟ ຮູ້ສຶກວ່າມັນມັກບັນຍາກາດແບບນີ້ນະ. ກັບຕູ້ແມ່ກໍໂທມາຖາມ ກໍລາວກໍອາການກໍໄຄໆແດ່ ກໍເລີຍຢາກຢູ່ກ່ອນອີກຈັກສອງສາມມື້ຈັ່ງຊິເມືອນະເນາະ. ແຕ່ວ່າກໍຊິບໍ່ເກີນນີ້ດອກ ເພາະວ່າຊິເມືອແລ້ວກະ ຖ້າບໍ່ມີຫຍັງກະຊິຂຶ້ນໄປເຊໂປນອີກ ເພາະວ່າຊິໄປເຮັດເຮືອນໃຫ້ແມ່ຕູ້ນຳພ້ອມ. ແມ່ຕູ້ຢູ່ກັບຫຼານສອງຄົນນະ ທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ໄປສ້ອມແຊມເຮືອນລາວຕັ້ງແຕ່ດົນໆ ແລ້ວກໍບໍ່ໄດ້ໄປ ນັ້ນກໍໄດ້ ພີ່ນ້ອງເອີຍເນາະ. ຢ້ານເພິ່ນຊິຄ້ອງຊິຄອຍຢູ່ ພີ່ນ້ອງເອີຍ. ແລ້ວພຸ້ນແຫຼະ ກໍໜ້າຈະເປັນເດືອນໜ້າຊິລົງມາໃໝ່ເນາະ ເພາະວ່ານີ້ມັນກໍວັນທີ 20 ແລ້ວເດ້ ພີ່ນ້ອງເອີຍ. ກໍເດືອນໜ້າພຸ້ນແຫຼະຊິລົງມາໃໝ່. ຢາກລົງມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ຕອນເພິ່ນເກັບກາເຟໄດ້ຫຼາຍນະ ພີ່ນ້ອງເອີຍເນາະ. ດຽວມາເບິ່ງນຳກັນ. ຕອນນີ້ມັນສຸກຍັງບໍ່ຫຼາຍປານໃດ. ເອົ້າ ເດີນທາງກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຊື້ຂອງຝາກຂອງຕ້ອນຮຽບຮ້ອຍແລ້ວບາດນີ້ ພີ່ນ້ອງເອີຍເນາະ. ເດີນທາງກ່ອນເດີ ພີ່ນ້ອງເດີເນາະ. ສະບາຍດີ ໄປ.